ມື້ນີ້ຈະມາກ່າວທຳມະສູ່ຟັງໃນເລື່ອງຂອງຄວາມບໍ່ປະໝາດ. ຄວາມບໍ່ປະໝາດນີ້ເປັນຍອດແຫ່ງກຸສົນລະທຳ. ຄັນເວົ້າໃນລັກສະນະໜຶ່ງກະ ໃຫ້ເຮົາພິຈາລະນາ ໃຫ້ເຮົາພິຈາລະນາເຖິງຄວາມບໍ່ປະໝາດນະ ເຊິ່ງພະພຸດທະເຈົ້າເພິ່ນໄດ້ຕັດໄວ້ກ່ອນຈະປະລິນິບພານນະ ວ່າ ພິກຂຸທັງຫຼາຍ ບັດນີ້ເຮົາຂໍເຕືອນທ່ານທັງຫຼາຍວ່າ ສັງຂານທັງຫຼາຍມີຄວາມເສື່ອມໄປເປັນທຳມະດາ. ພວກທ່ານທັງຫຼາຍນີ້ຈົ່ງເຖິງພ້ອມດ້ວຍຄວາມບໍ່ປະໝາດເຖີດ. ນີ້ແຫຼະເປັນວາຈານະ ເປັນວາຈາທີ່ຕັດຄັ້ງສຸດທ້າຍຂອງພະຕະຖາຄົດ ຄືຄຳທີ່ພະພຸດທະເຈົ້າເພິ່ນໄດ້ສັ່ງໄວ້ ບອກໄວ້ກ່ອນຕາຍ ກ່ອນດັບຂັນປະລິນິບພານ. ພິຈາລະນາເບິ່ງວ່າເຮົາເຂົ້າໃຈແນວໃດວ່າປະໝາດບໍ່ປະໝາດນີ້ແນວໃດ ແລ້ວກໍລອງຟັງພະພຸດທະເຈົ້າເພິ່ນວ່າ ຄົນທີ່ເຂົາບໍ່ປະໝາດນີ້ເປັນແນວໃດ ອີ່ຫຍັງຕາມມານີ້ນະ ເນາະ ໃຫ້ຈັບໃຈຄວາມນີ້ໃຫ້ໄດ້. ພຸດທະເຈົ້າເພິ່ນບອກວ່າ ພິກຂຸທັງຫຼາຍນີ້ ເຮົາບໍ່ແນມເຫັນທຳອື່ນແມ່ນຢ່າງໜຶ່ງ ທີ່ເປັນເຫດໃຫ້ກຸສົນທຳທີ່ຍັງບໍ່ເກີດ ເກີດຂຶ້ນ ຫຼືອະກຸສົນທຳທີ່ເກີດຂຶ້ນແລ້ວຍ່ອມເສື່ອມສິ້ນໄປ ເໝືອນຄວາມບໍ່ປະໝາດນີ້. ກຸສົນທຳທີ່ຍັງບໍ່ທັນເກີດ ມັນກໍຈະເກີດຂຶ້ນ ແລະ ອະກຸສົນທຳ ຫຼືວ່າເອີ້ນວ່າບາບທີ່ມັນເກີດຂຶ້ນແລ້ວ ມັນກໍຊິເສື່ອມສິ້ນໄປ ຖ້າຜູ້ໃດມີຄວາມບໍ່ປະໝາດ. ດີບໍ່? ດີຫຼືບໍ່ດີ? ດີເນາະ. ເພິ່ນປຽບໃສ່ສັດ ປຽບທຽບໃສ່ສັດ ອຸປະມາອຸປະໄມໃຫ້ເຮົາເຫັນວ່າ ສັດທັງຫຼາຍທີ່ບໍ່ມີຕີນກໍດີ ມີສອງຕີນກໍດີ ມີສີ່ຕີນກໍດີ ມີຮູບກໍດີ ບໍ່ມີຮູບກໍດີ ມີສັນຍາກໍດີ ບໍ່ມີສັນຍາກໍດີ ມີສັນຍາກໍບໍ່ແມ່ນ ບໍ່ມີສັນຍາກໍບໍ່ແມ່ນ ມີປະມານເທົ່າໃດ? ຕະຖາຄົດອະລະຫັນຕະສຳມາສຳພຸດທະ ປາກົດວ່າເລີດກວ່າສັດເຫຼົ່ານັ້ນ. ເພິ່ນປຽບຄືກັນກັບວ່າສັດທັງຫຼາຍໃນໂລກນີ້ ພະພຸດທະເຈົ້າປະເສີດກວ່າໝູ່ ເລີດກວ່າໝູ່. ເພິ່ນກໍເລີຍປຽບທຽບວ່າ ພິກຂຸທັງຫຼາຍ ກຸສົນທຳເຫຼົ່າໃດເຫຼົ່າໜຶ່ງ ບັນດາກຸສົນທຳທັງຫຼາຍທັງປວງນັ້ນ ມີຄວາມບໍ່ປະໝາດເປັນຮາກເຫງົ້າ, ມີຄວາມບໍ່ປະໝາດເປັນທີ່ປະຊຸມລົງ, ຄວາມບໍ່ປະໝາດຍ່ອມປາກົດວ່າເປັນເລີດກວ່າກຸສົນລະທຳເຫຼົ່ານັ້ນ ສັນໃດກໍສັນນັ້ນ. ພິກຂຸທັງຫຼາຍ ຂໍ້ນີ້ເປັນສິ່ງທີ່ພິກຂຸຜູ້ບໍ່ປະໝາດເພິ່ງຫວັງຂໍ້ນີ້ໄດ້, ເຂົາຈະຈະເລີນກະທຳໃຫ້ຫຼາຍເຊິ່ງອະລິຍະອັດຖັງຄິກະມັກ. ຜູ້ໃດບໍ່ປະໝາດນີ້ຊິເປັນເຫດໃຫ້ຈະເລີນອະລິຍະມັກມີອົງແປດ ໃຫ້ເຖິງທີ່ສຸດໄດ້. ອະລິຍະມັກມີອົງແປດທີ່ເຮົາສູດໄປນະ, ອະລິຍະມັກມີອົງແປດນີ້ຄືເວົ້າເລື່ອງຫົນທາງເພື່ອຄວາມດັບທຸກ. ຄັນຊິເວົ້າອີກມຸມໜຶ່ງ ເພິ່ນເອີ້ນວ່າອະລິຍະມັກມີອົງແປດຄືພົມມະຈັນ. ເຮົາໄດ້ຍິນບໍ່ວ່າຄຳວ່າພົມມະຈັນ ພົມມະຈັນ ໄດ້ຍິນບໍ່ແມ່ຕູ້? ໄດ້ຍິນບໍ່ແມ່ອອກນາງ? ພົມມະຈັນຄືຫຍັງ? ຫື? ຮັກສາຄວາມບໍລິສຸດບໍ່? ເພິ່ນບອກວ່າຄຳວ່າພົມມະຈັນ ພົມມະຈັນນີ້ຄືອະລິຍະອັດຖັງຄິກະມັກ ເອີ້ນວ່າພົມມະຈັນ ຄືອະລິຍະມັກມີອົງແປດ ສຳມາທິດຖິ ສຳມາສັງກັບປະ ສຳມາວາຈາ ສຳມາກຳມັນຕາ ສຳມາອາຊີວະ ສຳມາວາຍາມະ ສຳມາສະຕິ ສຳມາສະມາທິ ນີ້ເອີ້ນວ່າພົມມະຈັນ. ທີ່ສຸດຂອງພົມມະຈັນຄືຫຍັງ? ຫື? ຄືຄວາມສິ້ນລາຄະ ໂທສະ ໂມຫະ. ຜູ້ໃດມາປະຕິບັດມັກແປດນີ້ນະ ເປັນເຫດໃຫ້ສິ້ນລາຄະ ໂທສະ ໂມຫະ ເປັນເຫດໃຫ້ໄດ້ຄວາມເປັນອະລະຫັນ. ເພາະສະນັ້ນຈຶ່ງບອກວ່າ ຜູ້ທີ່ເປັນຜູ້ບໍ່ປະໝາດນະ ຜູ້ທີ່ເຂົາບໍ່ປະໝາດ ຈະເປັນເຫດໃຫ້ເຂົານີ້ໄດ້ຈະເລີນອະລິຍະມັກ ເຮັດໃຫ້ອະລິຍະອັດຖັງຄິກະມັກນີ້ຈະເລີນ ເອີ້ນວ່າອະລິຍະມັກມີອົງແປດ ອະລິຍະມັກມີອົງແປດນີ້ຈະເລີນນະ. ເພິ່ນບອກວ່າ ພິກຂຸທັງຫຼາຍ ຜູ້ເຫັນແກ່ປະໂຫຍດຕົນກໍຕາມ. ເອົາເດີ ຜູ້ໃດເຫັນແກ່ປະໂຫຍດຕົນ ແມ່ກຸ້ຍ ຄັນວ່າຢາກໃຫ້ຕົວເອງໄດ້ປະໂຫຍດຫັ້ນນະ ເໝືອນກັບວ່າພະນີ້ບວດມາ ຍົກຕົວຢ່າງຊະ ເຮັດຈັ່ງໃດເຮົາຈັ່ງຊິດັບທຸກໄດ້? ນີ້ຄືປະໂຫຍດຕົນບໍ່? ປະຕິບັດທຳສົມຄວນກະທຳປະໂຫຍດຕົນບໍ່? ນະ ປະໂຫຍດຕົນແມ່ນບໍ່? ໂດຍ ນະ ເພິ່ນບອກວ່າ ພິກຂຸທັງຫຼາຍ ຜູ້ເຫັນແກ່ປະໂຫຍດຕົນກໍຕາມ ກໍຄວນແທ້ທີ່ຈະທຳຕົນໃຫ້ເຖິງພ້ອມດ້ວຍຄວາມບໍ່ປະໝາດ ນະ. ພິກຂຸທັງຫຼາຍ ຜູ້ເຫັນແກ່ປະໂຫຍດຜູ້ອື່ນກໍຕາມ ກໍຄວນແທ້ທີ່ຈະທຳຕົນໃຫ້ເຖິງພ້ອມດ້ວຍຄວາມບໍ່ປະໝາດ. ພິກຂຸທັງຫຼາຍ ຜູ້ເຫັນແກ່ປະໂຫຍດທັງສອງຝ່າຍ ຄືທັງປະໂຫຍດຕົນ ແລະ ທັງປະໂຫຍດຜູ້ອື່ນກໍຕາມ ກໍຄວນແທ້ທີ່ຈະທຳຕົນໃຫ້ເຖິງພ້ອມດ້ວຍຄວາມບໍ່ປະໝາດ ດັ່ງນີ້. ເພາະສະນັ້ນ ປະໂຫຍດຜູ້ອື່ນກໍຕາມ ປະໂຫຍດຕົນກໍຕາມ ຕ້ອງເປັນຜູ້ບໍ່ປະໝາດ. ນີ້ ພຸດທະເຈົ້າເພິ່ນຍັງປຽບທຽບໃຫ້ເຮົາເຫັນ ປຽບທຽບໃຫ້ເຮົາເຫັນວ່າ ຖ້າວ່າເຮົານີ້ນະ ຍັງຈົມຢູ່ໃນຫຼຸມໂຄນ ຟັງຄັກໆເດີ ພວກເຈົ້າຈິນຕະນາການໄປນຳໄດ໋. ສົມມຸດວ່າພວກເຈົ້າຕົກຂຸມນີ້ນະ ຕົກຂຸມຂີ້ຕົມ ເຫຼືອແຕ່ຄໍນີ້ນະ ຍົກຕົວຢ່າງຊະ ເຈົ້າຫັ້ນຢາກດຶງຄົນອື່ນຂຶ້ນແຕ່ຂີ້ຕົມນຳກັນນະ ຕົກຢູ່ສອງຄົນດຽວນີ້ນະ ຜົວກັບເມຍຊະ ໄດ້ຍິນບໍ່ລະ? ຕົກລົງຂຸມຂີ້ໂຄນ ແລ້ວເຈົ້າກໍຢາກດຶງເອົາຜົວເຈົ້າຂຶ້ນ ຜົວກໍຢາກດຶງເອົາເມຍຂຶ້ນ ຊິເອົາຂຶ້ນໄດ້ບໍ່? ໄປຂຸມໂຄນນະ ຂຸມຂີ້ຕົມນະ ໄດ້ບໍ່? ຮະ? ບໍ່ໄດ້ ເຫັນບໍ່? ບໍ່ໄດ້ນະ. ເໝືອນກັບວ່າເຮົາຍັງບໍ່ທັນໄດ້ຝຶກຕົວເອງດີຫັ້ນນະ ຢາກໃຫ້ຄົນອື່ນດີນີ້ນະ ຍົກຕົວຢ່າງ ໃຫ້ຄົນອື່ນສິ້ນກິເລດນີ້ນະ ຕົວເອງກໍຍັງບໍ່ທັນໄດ້ສິ້ນກິເລດຫັ້ນນະ ຄວາມໝາຍນະ ແມ່ນບໍ່ລະ? ຊິໃຫ້ຄົນອື່ນສິ້ນກິເລດໄດ້ຈັ່ງໃດ? ຕົວເອງກໍຍັງບໍ່ທັນໄດ້ດີ ຢາກໃຫ້ຄົນອື່ນດີຈັ່ງຊີ້ນະ ຍົກຕົວຢ່າງຊະ ແມ່ນບໍ່ລະ? ອັນນີ້ເປັນໄປບໍ່ໄດ້ ຫັ້ນນະ. ເພາະສະນັ້ນເພິ່ນຈຶ່ງບອກວ່າ ຖ້າຜູ້ໃດນີ້ຫວັງປະໂຫຍດຕົນກໍຕາມ ປະໂຫຍດຄົນອື່ນກໍຕາມ ກໍຄວນແທ້ທີ່ຈະທຳເພື່ອຄວາມບໍ່ປະໝາດ ເຫັນບໍ່? ທີນີ້ຖ້າວ່າເຮົານີ້ເປັນຜູ້ບໍ່ປະໝາດແລ້ວ ເປັນຜູ້ສິ້ນລາຄະໂທສະໂມຫະ ເປັນຜູ້ເຫັນແສງສະຫວ່າງແລ້ວ ສາມາດຊັກຈູງຄົນນັ່ງຕະເມາະຕະແມງຢູ່ນີ້ໄດ້ບໍ່? ໄດ້ຫຼືບໍ່ໄດ້? ຮະ? ໄດ້ ເຫັນບໍ່? ປຽບເໝືອນເຮົານີ້ຢູ່ເທິງໂຄກ ແຕ່ເຫັນຄົນອື່ນຈົມຢູ່ໃນຂີ້ໂຄນ ຂີ້ຕົມ ເຮົາກໍຊິເອົາມືໄປດຶງເຂົາຂຶ້ນ ເອົາໄມ້ໄປຕ່ອຍເຂົາຂຶ້ນ ໃຫ້ເຂົາຈັບໄມ້ດຶງຂຶ້ນມາກໍໄດ້ ແມ່ນບໍ່? ເພາະສະນັ້ນແຫຼະ ໃນລັກສະນະວ່າການທີ່ເຮົາດີແລ້ວນະ ຝຶກໂຕດີແລ້ວນະ ຊິເຮັດປະໂຫຍດຜູ້ອື່ນກໍໄດ້ ເຮັດປະໂຫຍດຕົນກໍສຳເລັດແລ້ວ. ແຕ່ຖ້າເມື່ອໃດເຮົາຍັງບໍ່ທັນໄດ້ຝຶກຕົນດີ ຕົວເອງກໍຈົມຢູ່ໃນກອງທຸກ ຄົນອື່ນກໍຈົມຢູ່ໃນກອງທຸກ ການຊິໃຫ້ຄົນອື່ນພົ້ນຈາກກອງທຸກນີ້ເປັນໄປບໍ່ໄດ້. ເພາະສະນັ້ນເພິ່ນຈຶ່ງບອກວ່າ ຖ້າເຮົາຫວັງວ່າຊິໃຫ້ຄົນອື່ນນະ ຫວັງຊ່ວຍຄົນອື່ນ ຫວັງຊ່ວຍຕົນເອງ ຄວາມບໍ່ປະໝາດນີ້ຊ່ວຍໄດ້ນະ. ບໍ່ປະໝາດໃນກຸສົນລະທຳໃດ. ທີນີ້ເນາະ ເຮົາມາຟັງວ່າຄວາມບໍ່ປະໝາດນີ້ເປັນແນວໃດ? ເປັນຫຍັງມັນຄືດີແທ້ໆ ຄວາມບໍ່ປະໝາດນີ້ນະ? ລອງຟັງເບິ່ງ. ພໍ່ກິ່ງເດີ ເຈົ້າກໍຟັງເດີ ເຈົ້າເດີ. ເພິ່ນບອກວ່າ ພິກຂຸທັງຫຼາຍນີ້ ບຸກຄົນນີ້ ເປັນຜູ້ມີປົກກະຕິຢູ່ດ້ວຍຄວາມບໍ່ປະໝາດນີ້ເປັນແນວໃດ? ພິກຂຸທັງຫຼາຍ ເມື່ອບຸກຄົນຜູ້ສຳລວມຈັກຂຸນຊີຢູ່ ຈິດຍ່ອມບໍ່ເກີກກົວໃນຮູບທັງຫຼາຍ ທີ່ຈະເພິ່ງຮູ້ແຈ້ງດ້ວຍຈັກຂຸ. ເມື່ອເຂົາມີຈິດບໍ່ເກີກກົວ ປາໂມດຍ່ອມເກີດ. ເມື່ອປາໂມດເກີດແລ້ວ ປີຕິຍ່ອມເກີດ. ເມື່ອມີໃຈປີຕິ ກາຍຍ່ອມສະຫງົບ. ຜູ້ມີກາຍສະຫງົບ ຍ່ອມຢູ່ເປັນສຸກ. ຈິດຂອງຜູ້ມີສຸກຍ່ອມຕັ້ງໝັ້ນ. ເມື່ອຈິດຕັ້ງໝັ້ນແລ້ວ ທຳທັງຫຼາຍຍ່ອມປາກົດ. ເພາະທຳທັງຫຼາຍປາກົດ, ບຸກຄົນນັ້ນຍ່ອມເຖິງເຊິ່ງການນຳວ່າເປັນຜູ້ມີປົກກະຕິຢູ່ດ້ວຍຄວາມບໍ່ປະໝາດໂດຍແທ້. ເຫັນບໍ່? ສຳລວມຈັກຂຸນຊີ ຮູ້ຈັກບໍ່ຈັກຄູນສີ່? ຫື? ຮູ້ບໍ່ຈັກຄູນສີ່ຄືຫຍັງ? ຕາ ສຳລວມຕາ ເຫັນບໍ່? ຈັກຂຸນຊີ ໂສຕິນຊີ ຄານຫິນຊີ ຊິວຫິນຊີ ກາຍຫິນຊີ ມະນິນຊີ. ຈັກຂຸນຊີນີ້ຄືຕານະ, ໂສຕິນຊີນີ້ຄືຫູ, ຄານຫິນຊີຄືດັງ, ຊິວຫິນຊີຄືລີ້ນ, ກາຍອິນຊີຄືກາຍ, ມະນິນຊີຄືໃຈນະ. ເຊິ່ງເພິ່ນບອກວ່າໃຫ້ເຮົາສຳລວມ, ເມື່ອເຮົາບໍ່ສຳລວມນີ້ ມັນຊິໄປເກືອກກົວເດ້. ຮູ້ຈັກບໍ່ ເກືອກກົວເປັນແນວໃດ? ເຈົ້າພໍ ຕາມັນພໍໃຈໃນຮູບງາມໆ ມັນກໍຊິໄປຫາຮູບງາມເດ້. ແຕ່ຕາມັນບໍ່ພໍໃຈໃນຮູບບໍ່ງາມ ມັນກໍຊິໄປຫາຮູບບໍ່ງາມເດ້. ມັນກໍຊິຊັງເດ້. ແມ່ນບໍ່? ມີຊັງຢູ່ບໍ່? ມີຮັກຢູ່ບໍ່? ຮະ? ມີບໍ່? ທາງຫຼັງນີ້ ນີ້ ມັນກໍຊິໄປຫາແບບນີ້ເດ້ບາດນີ້ນະ. ມັນກໍຊິໄປຮັກໄປຊັງຢູ່ແຫຼະ, ເຂົາບໍ່ຖືກຕາກໍຊິໄປຊັງເຂົາ ໄປກຽດເຂົາ, ຕົວຮັກກໍຊິໄປມັກເດ້ບາດນີ້. ແມ່ນບໍ່ລະ? ເຂົາບໍ່ຖືກຫູກໍຊິໄປຊັງເຂົາອີກເດ້ ຫູກໍໄດ້. ໃຈມັນກໍຊິໄປຢູ່ກັບອາລົມພຸ້ນເດ້ບາດ, ມັນບໍ່ໄດ້ຢູ່ກັບປັດຈຸບັນເດ້, ໄປຢູ່ກັບອາລົມພຸ້ນ. ຄັນຖືກຫູແລ້ວ ໂອ້ຍ ມັກແລ້ວບາດນີ້ ພໍໃຈເຄີ້ມຕາມນີ້ນະ. ເພາະສະນັ້ນ ຕາ ຫູ ດັງ ລີ້ນ ກາຍ ໃຈ ເພິ່ນໃຫ້ເຮົາສຳລວມ. ສຳລວມແປວ່າລະວັງ ບໍ່ໃຫ້ຈິດຂອງເຮົານີ້ໄປເກືອກກົວກັບອາລົມເຫຼົ່ານັ້ນ. ຄັນຈິດເຈົ້າໄປຫາຄວາມໂກດນີ້ ມັນກໍຈະໂກດໄປຫັ້ນນະ. ເຂົ້າໃຈບໍ່? ໃຫ້ເຂົ້າໃຈຈິດເດ້. ຈິດນີ້ມັນ ຄວາມຈິງແລ້ວມັນເປັນສະພາວະໜຶ່ງທີ່ຮັບຮູ້ນະ. ຈິດນີ້ຄືຜູ້ຮູ້ເນາະ. ໃນເມື່ອຈິດມັນໄປຮັບຮູ້ຄວາມໂກດ ມັນໂກດບໍ່? ໂກດແຫຼະ ໂກດແມ່ນບໍ່? ຄັນຈິດໄປຮັບຮູ້ໃນລັກສະນະຖືກໃຈເປັນແນວໃດ? ຍິນດີແມ່ນບໍ່? ໂດຍ ຍິນດີ. ຈິດນີ້ບໍ່ຕ່າງກັນກັບ ບໍ່ຕ່າງກັບນ້ຳ. ຈິດນີ້ບໍ່ຕ່າງກັບນ້ຳທີ່ມັນໃສ. ເຈົ້າເອົາສີແດງມາໃສ່ເປັນສີແດງບໍ່? ຮະ? ເປັນສີແດງ. ເອົາສີເຫຼືອງມາໃສ່ເປັນສີເຫຼືອງບໍ່? ເປັນສີເຫຼືອງ. ເອົາສີດຳມາໃສ່ເປັນສີດຳ. ນີ້ບໍ່ຕ່າງກັນ. ຈິດນີ້ມັນຮັບຮູ້ສິ່ງໃດ ມັນກໍຈະໄຫຼໄປຕາມສິ່ງນັ້ນ. ເຫັນບໍ່? ເພາະສະນັ້ນ ແຕ່ເຮົານີ້ພະຍາຍາມທີ່ຈະສັງລວມ ສັງລວມໃຈນີ້ນະ ສັງລວມໃຈໃຫ້ມັນຜ່ອງໃສຢູ່ຕະຫຼອດ, ບໍ່ໃຫ້ມັນໄປຫາເກືອກກົວໃນອາລົມທີ່ມັນກະທົບ. ເພາະສະນັ້ນ ເຮົາສັງລວມໃຈໃຫ້ດີ, ໃຫ້ມັນຜ່ອງໃສຢູ່ຕະຫຼອດ, ບໍ່ໃຫ້ມັນໄປຕາມອາລົມທີ່ມັນໄດ້ສຳຜັດ. ຖ້າຜູ້ໃດຕັ້ງໃຈແບບນີ້ປຶບ ນີ້ມັນຊິເກີດປາໂມກ. ພວກເຈົ້າກະທົບອີ່ຫຍັງກໍວາງເສີຍໄດ້, ອຸເບກຂາໄດ້, ໃຈເປັນກາງໄດ້, ບໍ່ໄປຊ້າຍ ບໍ່ໄປຂວາ, ຢູ່ປົກກະຕິຫັ້ນນາ. ໃຈມັນເປັນປົກກະຕິໄດ້ຫັ້ນນາ. ຕອນມັນບໍ່ທັນເປັນປົກກະຕິ ເຮົາກໍອາໄສສະຕິນີ້ຄຸ້ມຄອງມັນ, ເບິ່ງໃຈ, ບໍ່ໃຫ້ມັນໄປຊ້າຍ, ບໍ່ໃຫ້ມັນໄປຂວາ, ບໍ່ໃຫ້ມັນໄປຮັກ, ບໍ່ໃຫ້ມັນໄປຊັງ, ໃຫ້ມັນຢູ່ເສີຍໆ, ໃຫ້ມັນຢູ່ເປັນກາງ. ເຂົາຊິດ່າມາກໍຕາມ, ມັນຢູ່ເສີຍໆໄດ້. ເຮັດໄດ້ຢູ່ບໍ່ແບບນີ້? ຮະ? ໄດ້ຍັງ? ໄດ້ກໍໜ້ອຍນະອາຈານ. ໄດ້ໜ້ອຍເນາະ. ໂດຍ ຢາກໜ້ອຍແຫຼະ. ນີ້ ເພາະສະນັ້ນ ແຕ່ວ່າເຮົາຕ້ອງຝຶກກັນນະ. ເພິ່ນບອກວ່າເມື່ອໃດເຮົາເຮັດໄດ້ປຶບນີ້ນະ, ສຳລວມໃຈໄດ້ປຶບນີ້ ມັນຈະກວດປຶບ ມັນຈະເກີດປາໂມດ ເຫັນບໍ່? ສິ່ງທີ່ຕາມມາ. ເມື່ອໃຈເກີດປາໂມດແລ້ວ ຊິເກີດປີຕິນະ. ເມື່ອໃຈເກີດປີຕິແລ້ວນີ້ ກາຍຍ່ອມສະຫງົບ. ເມື່ອກາຍສະຫງົບ ຍ່ອມຢູ່ເປັນສຸກ. ຜູ້ມີສຸກນີ້ ຜູ້ມີສຸກນີ້ ຈິດຍ່ອມຕັ້ງໝັ້ນ. ຈິດຂອງເຮົານີ້ຕັ້ງໝັ້ນເປັນສະມາທິ. ຜູ້ມີຈິດຕັ້ງໝັ້ນ ເພິ່ນບອກວ່າ ຍ່ອມເປັນຜູ້ເຖິງເຊິ່ງຄວາມບໍ່ປະໝາດໂດຍແທ້. ເຫັນບໍ່? ຜູ້ໃດຢູ່ແບບນີ້ຫັ້ນນາ ຢູ່ແບບນີ້ ດ້ວຍອາການແບບນີ້ ນີ້ຄືຄົນທີ່ບໍ່ປະໝາດ. ໃຊ້ຊີວິດໂດຍບໍ່ປະໝາດ. ກຸສົນທຳນີ້ຈະເລີນຂຶ້ນໄປເລື້ອຍໆເດ້ ຜູ້ໃດເຮັດຈັ່ງຊີ້ເດີ. ຈັບປະເດັນໄດ້ຢູ່ບໍ່ນີ້ ພໍ່ເກັ່ງ? ຮະ? ຈັບປະເດັນໄດ້ບໍ່? ຝຶກນີ້ໄດ້ບໍ່ນີ້? ຝຶກຈັ່ງຊີ້ໄດ້ບໍ່? ຈະວ່າໄດ້ຊິລອງ. ເລື່ອງໄດ້ຫຼືບໍ່ໄດ້ບໍ່ສຳຄັນ, ແຕ່ເຈົ້າຕ້ອງຮູ້ຫຼັກການ. ຄັນມັນໄປຫາຮັກນີ້ຜິດແລ້ວ, ໄປຫາຊັງນີ້ຜິດແລ້ວ. ໄປຫາອະດີດຜິດ, ອະນາຄົດຜິດ, ຕ້ອງຢູ່ປັດຈຸບັນ. ເຮັດໃຫ້ໃຈເປັນກາງ. ນີ້ຖ້າຜູ້ໃດຝຶກໄດ້ນີ້ ຊື່ວ່າເປັນຜູ້ບໍ່ປະໝາດເດ້. ກຸ ກຸສົນທຳທີ່ຍັງບໍ່ທັນຈະເລີນກໍຊິຈະເລີນ. ຝຶກຮອດໃສແລ້ວແມ່ອອກນາງໄພສາວ? ຮະ? ຮອດຂັ້ນໃດແລ້ວນີ້? ແລະມີອີກເນາະ ທີ່ພະເຈົ້າເພິ່ນໄດ້ເວົ້າອີກໄນຍະໜຶ່ງທີ່ເວົ້າເຖິງຄວາມບໍ່ປະໝາດ. ເຊິ່ງພະເຈົ້າເພິ່ນໄດ້ຖາມເຖິງວ່າ ຜູ້ບໍ່ປະໝາດໃນຄວາມຕາຍຢ່າງແທ້ຈິງ. ພິກຂຸທັງຫຼາຍ, ມໍລະນະສະຕິອັນບຸກຄົນຈະເລີນທຳໃຫ້ຫຼາຍແລ້ວ ຍ່ອມມີຜົນໃຫຍ່, ມີອານິສົງໃຫຍ່, ຢ່າງລົງສູ່ນິບພານ, ມີນິບພານເປັນທີ່ສຸດ. ພວກທ່ານຈະເລີນມໍລະນະສະຕິຢູ່ຫຼືໜໍ? ພິກຂຸທັງຫຼາຍກໍຮັບສັ່ງວ່າ ຂ້າພະອົງໄດ້ຈະເລີນຢູ່ ວ່າຊັ້ນ ໄດ້ຈະເລີນຢູ່. ພິກຂຸຮູບໜຶ່ງທູນວ່າ ແມ່ນຂ້າພະອົງກໍຈະເລີນມໍລະນະສະຕິຢູ່ຂ້ານ້ອຍ. ພະເຈົ້າກໍເລີຍບອກວ່າ ເຈົ້າຈະເລີນແບບໃດ? ພິກຂຸຮູບນັ້ນກໍເລີຍບອກວ່າ ຂ້າແຕ່ພະອົງຜູ້ຈະເລີນ, ໃນການຈະເລີນມໍລະນະສະຕິຂອງຂ້າພະອົງ ມີຄວາມຄຳນຶງຢ່າງນີ້ວ່າ ໂອໜໍ, ເຮົາອາດມີຊີວິດຢູ່ໄດ້ພຽງວັນໜຶ່ງຄືນໜຶ່ງ. ວ່າເຮົາມີຊີວິດຢູ່ໄດ້ພຽງມື້ໜຶ່ງກັບຄືນໜຶ່ງ ແລ້ວກໍຊິຕາຍ. ໃຫ້ເຮົາຄວນນຶກເຖິງຄຳສອນຂອງພະຜູ້ມີພະພາກເຈົ້າ. ການທຳໃຫ້ຫຼາຍ, ເຮັດໃຫ້ຫຼາຍ, ຈະເລີນໃຫ້ຫຼາຍນີ້ ຄວນທຳໃຫ້ຫຼາຍນີ້ ຄວນເຮັດໃຫ້ຫຼາຍແລ້ວຫຼືໜໍ? ຈັ່ງຊີ້ນະ. ແລະບຸກຄົນທີສອງກໍມາຈະເລີນບອກວ່າ ຂ້ານ້ອຍກໍໄດ້ຈະເລີນຄືກັນ. ບຸກຄົນທີສອງວ່າ ໂອໜໍ, ເຮົາອາດມີຊີວິດຢູ່ໄດ້ພຽງເວລາກາງເວັນແລ້ວຕາຍ. ບຸກຄົນທີສອງເດ້ ບຸກຄົນທີສາມຈະເລີນບອກວ່າ ໂອໜໍ, ເຮົາອາດມີຊີວິດຢູ່ໄດ້ພຽງຊົ່ວຂະນະສັນບິນທະບາດເສັດມື້ໜຶ່ງ, ກິນເຂົ້າຄາບໜຶ່ງແລ້ວຕາຍນະ. ຄິດວ່າເຮົານີ້ ໂອ້ຍ ກິນເຂົ້າຄາບໜຶ່ງແລ້ວຕາຍແລ້ວ, ເຮົານີ້ບໍ່ຍັງດອກ, ຕາຍຄັກໆນະ. ເຄີຍຄິດຢູ່ບໍ່ແມ່ຕຸ້ຍ? ຮະ? ເຄີຍຄິດຢູ່ບໍ່ແນວນີ້? ຫຼືວ່າມີແຕ່ເຮົາຊິບໍ່ຕາຍດອກ, ເຮົາຊິບໍ່ຕາຍດອກ. ແລະຕໍ່ມາເພິ່ນບອກວ່າ ອີກອົງໜຶ່ງເພິ່ນບອກວ່າ ໂອໜໍ, ເຮົາອາດມີຊີວິດຢູ່ໄດ້ພຽງຂະນະສັນອາຫານເສັດພຽງສີ່ຫ້າຄຳແລ້ວຕາຍ. ອົງຕໍ່ມາໄດ້ນີ້ ເຮົາກິນເຂົ້າໄດ້ສີ່ຫ້າຄຳແລ້ວມັບມອງນະ, ແຄ້ນເຂົ້າຕາຍອັກລາບ. ຕໍ່ມາອີກ ບຸກຄົນຕໍ່ມາ ໂອໜໍ, ເຮົາອາດມີຊີວິດຢູ່ໄດ້ພຽງຊົ່ວຂະນະສັນອາຫານເສັດພຽງຄຳດຽວແລ້ວຕາຍ. ໂອໜໍ, ເຮົາອາດມີຊີວິດຢູ່ໄດ້ພຽງຊົ່ວຂະນະທີ່ຫາຍໃຈເຂົ້າແລະຫາຍໃຈອອກ ຫຼືຫາຍໃຈອອກແລະຫາຍໃຈເຂົ້າ. ເຮົາເພິ່ງໃສ່ໃຈເຖິງຄຳສອນຂອງພະຜູ້ມີພະພາກເຈົ້າເຖີດ. ການປະຕິບັດຕາມຄຳສອນ ຄວນເຮັດໃຫ້ຫຼາຍແລ້ວໜໍ ດັ່ງນີ້. ຂ້າແຕ່ພະອົງຜູ້ຈະເລີນ, ມໍລະນະສະຕິແມ່ນຢ່າງນີ້ແລະ ທີ່ພວກຂ້າພະອົງທັງຫຼາຍເພິ່ງຈະເລີນແລ້ວ. ຫຼັງຈາກພິກຂຸທັງຫຼາຍໄດ້ກ່າວເຖິງເລື່ອງມໍລະນະສະຕິນະ ພຸດເຈົ້າເພິ່ນໄດ້ບອກວ່າຈັ່ງໃດ? ວ່າບຸກຄົນໃດທີ່ຈະເລີນສະຕິທີ່ພະເຈົ້າເພິ່ນໄດ້ສັນລະເສີນນີ້ ວ່າເປັນຄົນທີ່ບໍ່ປະໝາດແທ້ໆນີ້ ລັກສະນະແບບໃດ? ເພິ່ນບອກວ່າ ພິກຂຸທັງຫຼາຍ, ພິກຂຸທີ່ຈະເລີນມໍລະນະສະຕິຢ່າງນີ້ວ່າ ໂອໜໍ, ເຮົາອາດມີຊີວິດຢູ່ໄດ້ພຽງວັນໜຶ່ງກັບຄືນໜຶ່ງ ດັ່ງນີ້ກໍດີ. ເຮົາອາດມີຊີວິດຢູ່ໄດ້ພຽງເວລາຊົ່ວເວລາກາງວັນ ດັ່ງນີ້ກໍດີ. ເຮົາອາດມີຊີວິດຢູ່ໄດ້ພຽງຊົ່ວຂະນະທີ່ສັນບິນທະບາດເສັດມື້ໜຶ່ງນະ ຄາບໜຶ່ງແລ້ວ ດັ່ງນີ້ກໍດີ. ເຮົາອາດມີຊີວິດຢູ່ໄດ້ພຽງຊົ່ວຂະນະທີ່ສັນອາຫານເສັດພຽງສີ່ຫ້າຄຳ ດັ່ງນີ້ແລ້ວກໍດີ. ເຮົາເພິ່ງໃສ່ໃຈເຖິງຄຳສອນຂອງພະຜູ້ມີພະພາກເຈົ້າເຖີດ. ການປະຕິບັດຕາມຄຳສອນຄວນເຮັດໃຫ້ຫຼາຍແລ້ວໜໍ ດັ່ງນີ້. ພິກຂຸນີ້ເຮົາເອີ້ນວ່າຍັງເປັນຜູ້ປະໝາດ, ຍັງເປັນຜູ້ປະໝາດຢູ່, ຍັງຈະເລີນມໍລະນະສະຕິເພື່ອຄວາມສິ້ນອາສະວະຊ້າໄປ. ຄິດເຖິງຄວາມຕາຍສ່ຳນີ້ຍັງວ່າຊ້າເດ້ນີ້ນະ, ຍັງວ່າປະໝາດເດ້ນີ້ນະ ພວກນີ້ນະ, ຮູ້ບໍ່? ພວກເຮົາຄິດເຖິງຄວາມຕາຍຢູ່ບໍ່? ໜ້ອຍເດ້. ຊຸມື້ນີ້ເຮົາຄິດເຖິງຄວາມຕາຍນີ້ ຄິດວ່າ ຄັນຄິດເລື່ອງຄວາມຕາຍ ເພາະວ່າເປັນອັບປະມົງຄຸນ ແມ່ນບໍ່? ບໍ່ດີ ບໍ່ຢາກຄິດເຖິງມັນ ຄວາມຕາຍ. ເຄີຍຄິດຢູ່ບໍ່? ແມ່ອອກ ຜູ້ໃດຄິດ? ຮະ? ຫຼືວ່າຢ້ານ? ຄິດເຖິງຄວາມຕາຍແລ້ວຢ້ານ? ຮະ? ບໍ່ຢ້ານບໍ່? ໄດ້ຈະເລີນຢູ່ບໍ່ລະ? ເຈົ້າຄິດວ່າເຈົ້າຊິຕາຍເຫິງປານໃດເຈົ້າຊິຕາຍ? ຄັນສັນເຂົ້າສີ່ຫ້າຄຳແລ້ວຕາຍນີ້ນະ ຍັງວ່າຊ້າຢູ່ເດ້ນີ້ນະ. ເຮົາພັດຢາກຕາຍນານໆ ອີກ 50 ປີ 60 ປີລະຕາຍພຸ້ນນະ. ເຮົາພັດຄິດຈັ່ງຊັ້ນເດ້ບັດນີ້. ກົງກັນຂ້າມບໍ່? ຮະ? ແມ່ນໆ ກົງກັນຂ້າມ. ບໍ່ມີຜູ້ໃດດອກຄິດວ່າມື້ອື່ນກູຊິຕາຍນີ້ ສັນເຂົ້າກູຊິຕາຍນີ້ ຫາຍໃຈເຂົ້າຫາຍໃຈອອກກູຊິຕາຍ ບໍ່ມີ. ແມ່ນບໍ່? ໂດຍ. ແຕ່ລະມື້ມານີ້ວາງແຜນຊີວິດທຸກຢ່າງ ຕ້ອງເຮັດນັ້ນໃຫ້ສຳເລັດ ເຮັດນີ້ໃຫ້ສຳເລັດ. ບໍ່ຄິດຊະວ່າອະນາຄົດຕົວເອງຊິຕາຍ ບໍ່ໄດ້ຄິດຫັ້ນນະ ແມ່ນບໍ່? ຄິດມັນກະຢ້ານເດ້ອາຈານ. ຮະ? ຄິດແລ້ວກະຢ້ານ. ແຕ່ວ່າບໍ່ລອດດອກ ເດີ. ຄິດວ່າເຮົາຊິຕາຍອີກມື້ໜຶ່ງຄືນໜຶ່ງນີ້ ຄິດວ່າຊ່ຳນີ້ນະ ຊິຕາຍອີກມື້ໜຶ່ງ ເຮົາຢູ່ໄດ້ພຽງວັນດຽວນີ້ ຊິຕາຍແລ້ວ ກູຈັ່ງໃດກູກໍຕາຍແນ່ນອນ ປະໝາດ. ຄິດວ່າກູຍັງອີກເຄິ່ງມື້ນີ້ຕາຍ ປະໝາດ. ຄິດວ່າສັນເຂົ້າໄດ້ມື້ໜຶ່ງຄາບໜຶ່ງແລ້ວຕາຍ ປະໝາດນະ. ຄິດວ່າຂ້ານ້ອຍນີ້ກິນເຂົ້າໄດ້ສີ່ຫ້າຄຳແລ້ວຕາຍ ປະໝາດ. ເຫັນບໍ່? ຝ່າຍພິກຂຸພວກທີ່ຈະເລີນມໍລະນະສະຕິຢ່າງນີ້ວ່າ ໂອໜໍ ເຮົາອາດມີຊີວິດຢູ່ໄດ້ພຽງຊົ່ວຂະນະ ສັນອາຫານເສັດພຽງຄຳດຽວ ດັ່ງນີ້. ຄິດວ່າກິນເຂົ້າຄຳດຽວແລ້ວຕາຍ ຢ່າງໃດກໍຕາຍແນ່ນອນ ບໍ່ຍັງດອກ ເຫັນໄໝ? ໃຫ້ພວກນີ້ບໍ່ປະໝາດ. ຕໍ່ມາ ໂອໜໍ ນີ້ ເຮົາອາດມີຊີວິດຢູ່ໄດ້ພຽງຊົ່ວຂະນະ ຫາຍໃຈເຂົ້າແລ້ວຫາຍໃຈອອກ ຫຼື ຫາຍໃຈອອກແລ້ວຫາຍໃຈເຂົ້າ. ເຮົາເພິ່ງໃສ່ໃຈເຖິງຄຳສອນຂອງພະຜູ້ມີພະພາກເຈົ້າເຖີດ. ການປະຕິບັດຕາມຄຳສອນຄວນເຮັດໃຫ້ຫຼາຍແລ້ວໜໍ ດັ່ງນີ້. ພິກຂຸເຫຼົ່ານີ້ເຮົາເອີ້ນວ່າເປັນຜູ້ບໍ່ປະໝາດແລ້ວ ເປັນຜູ້ຈະເລີນມໍລະນະສະຕິເພື່ອຄວາມສິ້ນອາສະວະຢ່າງແທ້ຈິງ. ເຫັນບໍ່? ເພາະສະນັ້ນ ຢາກໃຫ້ແມ່ອອກຮູ້ໄວ້ເດີ ວ່າການຄິດວ່າເຮົາກິນເຂົ້າຄຳດຽວຕາຍ ອັນນີ້ເພິ່ນບໍ່ປະໝາດ ບໍ່ປະໝາດ. ເຮົາມີຊີວິດຢູ່ໄດ້ພຽງຂະນະຫາຍໃຈເຂົ້າແລ້ວຫາຍໃຈອອກ ຫາຍໃຈອອກແລ້ວຫາຍໃຈເຂົ້າ ແລ້ວຕາຍ ບໍ່ປະໝາດ. ເຂົາຄິດແນວນີ້ ບໍ່ແມ່ນເຂົາຄິດຊື່ໆໃດ໋ ຄິດແລ້ວນ້ອມຈິດນ້ອມໃຈເຂົ້າໄປສູ່ການປະພຶດປະຕິບັດໃດ໋. ບໍ່ແມ່ນຄິດເຖິງຄວາມຕາຍແລ້ວຢ້ານເດ້ ບໍ່ແມ່ນເດ້ ພວກຄິງເອີຍ ເຈົ້າເຂົ້າໃຈບໍ່ລະ? ຄິດເຖິງຄວາມຕາຍແຮ່ງເລັ່ງຄວາມພຽນ. ເຮົາມີຊີວິດບໍ່ຫຼາຍ ແມ່ນບໍ່ລະ? ແມ່ນຫຼືບໍ່ແມ່ນ? ບໍ່ແມ່ນຄິດເຖິງຄວາມຕາຍຊິຫຼົບຫຼີກໄປຢູ່ໃສ ເຈົ້າຊິໄປໂລກໃດ ເຈົ້າຊິບໍ່ຕາຍອະ? ຮະ? ເຈົ້າຊິມຸດດິນແກ່ນບໍ່? ມັນກໍນຳເຈົ້າ. ເຈົ້າຊິໄປຢູ່ໃຕ້ມະຫາສະໝຸດ ມັນກໍນຳເຈົ້າ. ຄວາມຕາຍ ມີບ່ອນໃດໃຫ້ເຈົ້າຫຼົບໃຫ້ເຈົ້າໜີ? ໃນໂລກນີ້ນະ ບໍ່ມີທາງ ແມ່ນບໍ່ລະ? ສິ່ງດຽວທີ່ຈະຕ້ອງລີບເລັ່ງຄືຄວາມພຽນນະ. ໃນນີ້ຄືເສັ້ນທາງ ນີ້ເພິ່ນຍັງບອກວ່າ ບຸກຄົນນີ້ເປັນຜູ້ບໍ່ປະໝາດ ນີ້ເດີ. ນີ້ລັກສະນະໜຶ່ງໃດ໋ ແມ່ອອກເອີຍ. ການພິຈາລະນາເຖິງຄວາມຕາຍນີ້ ຜູ້ໃດພິຈາລະນາເຖິງຄວາມຕາຍ ລັກສະນະແບບນີ້ ນີ້ບຸກຄົນທີ່ບໍ່ປະໝາດ. ຄິດເຖິງຄວາມຕາຍໜຶ່ງໆ ຄືແມ່ຕຸ້ຍແຮງຄັກ ໄປໂຮງໝໍເລີຍ ນີ້ກໍຕ້ອງຄິດຫຼາຍໆ ເຫັນບໍ່? ມື້ນີ້ກໍບໍ່ແມ່ນໄປໂຮງໝໍບໍ່? ແນ່ ເຫັນບໍ່? ເທວະທູດມາເຕືອນໄວ້ເລີຍ ເຫັນບໍ່? ຈັ່ງເວົ້າຫຍອກເພິ່ນວ່າ ເຈົ້າເປັນອຸປະຖາກຄູບາອາຈານນະ ເຈົ້າຕາຍສູດກຸສະລາຟຣີ ຢ້ານລາວຄຽດກໍພໍແຮງ. ກໍເວົ້າໃຫ້ພິຈາລະນາແລ້ວ ບໍ່ແມ່ນເວົ້າໃຫ້ເດ້ ບໍ່ແມ່ນສາບແຊ່ງເດ້. ພະພຸດທະເຈົ້າຖືເປັນເລື່ອງຕາຍ ເປັນເລື່ອງເປັນມົງຄຸນ ເປັນເລື່ອງດີເນາະ ເຫັນບໍ່ລະ? ໃຫ້ເຮົາພິຈາລະນາ ໃຫ້ເຮົາບໍ່ຕ້ອງຢ້ານ ແຕ່ເຮົາຄິດວ່າເຮົາອາດຊິມີຊີວິດບໍ່ຫຼາຍ ຊີວິດທີ່ຍັງນ້ອຍນີ້ນະ ເຮົາຊິເຮັດອີ່ຫຍັງນີ້ນະ? ສົມມຸດວ່າພວກເຈົ້ານີ້ຢູ່ໄດ້ຈັກປີນີ້ ຮະ? ກະວ່າຕົວເອງຊິຢູ່ໄດ້ຈັກປີ? ຮະ? ເອົ້າ ບໍ່ຕ້ອງວ່າບໍ່ຮູ້ດອກ ເອົ້າ ເກນຄົນນີ້ບໍ່ຮອດ 70 ແລ້ວເນາະ. ຕອນນີ້ເຈົ້າຈັກປີແລ້ວພໍ່? ຮະ? ເຈົ້າຈັກປີລະ? ປະມານ 80. ເຈົ້າຈັກປີພໍ່ເກັ່ງ? 50 ປາຍ. 50 ປາຍ ຍັງຈັກປີບາດນີ້? 30 ປີ ຕາຍ. ປະມານ 80 70 80. ເຈົ້າຄືຊິເອົາສູງແທ້ດຽວນີ້ ຮະ? ເຈົ້າຄືຊິເອົາສູງແທ້? ຄືຊິໜ້າຕາຍແທ້. ເພິ່ນໃຫ້ເອົາຕາຍໜ້ອຍໆ ຫາຍໃຈເຂົ້າຫາຍໃຈອອກແລ້ວຕາຍ ແຕ່ເພິ່ນຊິເອົາ 80 ຕາຍ ຄືຊິປະໝາດຄັກແທ້. ອັນນີ້ເພິ່ນໃຫ້ເຮົາພິຈາລະນາເດີ. ເພາະສະນັ້ນ ຄັນມາເບິ່ງເກນອາຍຸນີ້ 70 ເນາະ ສົມມຸດວ່າເຮົາ 50 ກະ ໂອ້ຍ ຍັງບໍ່ດົນ. ຄັນເວົ້າເລື່ອງຕາມຕາຍ ມັນຕາຍຕາມເກນ. ແຕ່ຖາມວ່າທຸກຄົນມັນຕາຍຕາມເກນບໍ່ລະ? ແມ່ນບໍ່ລະ? ມັນບອກວ່າສັດທັງຫຼາຍທັງປວງ ທັງທີ່ເປັນຄົນໜຸ່ມຄົນແກ່ ທັງທີ່ເປັນຄົນພານ ແລະ ບັນດິດ ທັງທີ່ຮັ່ງມີ ແລະ ຍາກຈົນ ລ້ວນແຕ່ມີຄວາມຕາຍເປັນທີ່ໄປເຖິງ. ປຽບເໝືອນພາຊະນະດິນທີ່ຊ່າງໝໍ້ປັ້ນແລ້ວ ທັງນ້ອຍ ແລະ ໃຫຍ່ ທັງທີ່ສຸກ ແລະ ຍັງດິບ ລ້ວນແຕ່ມີຄວາມຕາຍເປັນທີ່ໄປເຖິງໃນເບື້ອງໜ້າ. ເຫັນບໍ່? ເຮົາຄືກັນ ຈັ່ງໃດກໍຕາຍ ບໍ່ວ່ານ້ອຍ ບໍ່ວ່າໃຫຍ່ ບໍ່ວ່າຄົນດີຄົນຊົ່ວ ບໍ່ວ່າຄົນຮັ່ງມີລ່ຳລວຍຄົນຈົນ ຕາຍລຽບ. ຈຳໄວ້ໃຫ້ດີ. ແມ່ນບໍ່? ຫຼີກບໍ່ໄດ້ເດ້. ຫຼີກບໍ່ໄດ້ກໍພິຈາລະນາມັນໃຫ້ຫຼາຍຕົວະ. ເຂົ້າມາວັດຊື່ໆ ແຕ່ວ່າຊິບໍ່ໄດ້ທຳມະບໍ່ໄດ້ເດ້ ເອົາແຕ່ບຸນເດ້ ແມ່ນບໍ່? ຕ້ອງຮູ້ເຫັນທຳ ເຂົ້າເຖິງທຳ ເລັ່ງພາວະນານະ. ເພາະສະນັ້ນ ຜູ້ໃດພິຈາລະນາເຖິງສອງລັກສະນະນີ້ ເປັນຜູ້ບໍ່ປະໝາດເດີ. ຄິດວ່າເຮົາຊິຕາຍສັ້ນໆ ບໍ່ແມ່ນວ່າອີກ 60 ປີເຮົາຊິຕາຍ ບໍ່ແມ່ນໃດ໋. ໄດ້ຍິນບໍ່? ເຈົ້າແຮງໝໍ້ຄັກເຈົ້າຫັ້ນນະ. ເຈົ້າຄິດໂລດວ່າ ຂ້ານ້ອຍອາດຊິບໍ່ມີຊີວິດຮອດມື້ອື່ນ. 60 ປາຍເດ້. ອັນນີ້ແຮງໝໍ້ແລ້ວ ອັນນີ້ແຮງໝໍ້ແລ້ວ ໃກ້ແລ້ວ. ນະ ເພາະສະນັ້ນນີ້ເນາະ ກໍພິຈາລະນາເອົາເນາະ. ຈະລອງມາເລົ່າສູ່ຟັງ ທີ່ພະເຈົ້າເພິ່ນໄດ້ເວົ້າເຖິງເລື່ອງລາວທີ່ມີສາສະດາຜູ້ໜຶ່ງ ເພິ່ນບອກວ່າ ພິກຂຸທັງຫຼາຍ ເລື່ອງເຄີຍມີມາແລ້ວ ສາສະດາຊື່ອາລະກາ ເປັນເຈົ້າລັດທິປາສະຈາກຄວາມກຳໜັດໃນກາມ. ຊິວ່າລະກາມແທ້ບໍ່ ສັງໂຍດແທ້ບໍ່ກໍບໍ່ ໃນລັກສະນະວ່າຄ້າຍໆກັບຊິທຳນອງເຂົ້າສະມາທິຫຍັງໄດ້ຫັ້ນນະ ຈັ່ງວ່າປາສະຈາກໃນກາມເນາະ ຫັ້ນນະ ຊິປະມານນັ້ນ. ເປັນເຈົ້າລັດທິປາສະຈາກຄວາມກຳໜັດໃນກາມ. ກໍອາລະກາສາສະດານັ້ນ ມີສາວົກຫຼາຍຮ້ອຍຄົນ. ເຂົາສະແດງທຳແກ່ສາວົກຢ່າງນີ້ວ່າ ພາມ ຊີວິດຂອງມະນຸດທັງຫຼາຍມີໜ້ອຍ ມີໜ້ອຍດຽວ, ລວດເລັວ, ມີທຸກຫຼາຍ, ມີຄວາມຄັບແຄ້ນຫຼາຍ. ບຸກຄົນເພິ່ງຮູ້ໄດ້ດ້ວຍປັນຍາ, ຄວນທຳກຸສົນ, ຄວນປະພຶດພົມມະຈັນ, ເພາະສັດທັງຫຼາຍທີ່ເກີດມາແລ້ວຈະບໍ່ຕາຍບໍ່ມີ. ເຫັນບໍ່? ຄວນເຮັດບຸນເດີ ຄວນປະພຶດທຳເດີນະ. ພາມ ຢາດນ້ຳຄ້າງ ຮູ້ຈັກບໍ່ຢາດນ້ຳຄ້າງ? ມັນແມ່ນແພງ ຮູ້ຈັກບໍ່ຢາດນ້ຳຄ້າງ? ນ້ຳໝອກ ຮູ້ຈັກບໍ່ນ້ຳໝອກ? ຮູ້ຈັກບໍ່ນ້ຳໝອກ? ຮະ? ນັ້ນ ຫັ້ນແຫຼະຢາດນ້ຳຄ້າງ ຢາດນ້ຳໝອກຫັ້ນແຫຼະ. ຢາດນ້ຳຄ້າງເທິງຍອດຫຍ້າ ເມື່ອພະອາທິດຂຶ້ນ ຍ່ອມເຫືອດແຫ້ງໄປຢ່າງໄວວາ, ຕັ້ງຢູ່ບໍ່ໄດ້ນານແມ່ນສັນໃດ. ຊີວິດຂອງມະນຸດທັງຫຼາຍກໍສັນນັ້ນເໝືອນກັນ, ປຽບເໝືອນຢາດນ້ຳຄ້າງ, ມີໜ້ອຍດຽວ, ລວດເລັວ, ມີທຸກຫຼາຍ, ມີຄວາມຄັບແຄ້ນຫຼາຍ. ບຸກຄົນເພິ່ງຮູ້ໄດ້ດ້ວຍປັນຍາ, ຄວນເຮັດກຸສົນ, ຄວນປະພຶດພົມມະຈັນ, ເພາະສັດທີ່ເກີດມາແລ້ວຈະບໍ່ຕາຍບໍ່ມີ. ພາມ ຝົນຕົກໜັກໜາ, ເມັດຟອງອາກາດຍ່ອມແຕກລວດເລັວ, ຕັ້ງຢູ່ບໍ່ໄດ້ນານແມ່ນສັນໃດ. ຮູ້ຈັກບໍ່ ຝົນຕົກມັນມີຟອງອາກາດ ຮູ້ຈັກບໍ່? ຮູ້ຢູ່ເນາະ? ຮູ້ບໍ່? ນັ້ນແຫຼະ. ແຕກໄວບໍ່? ແຕກໄວເນາະ? ນັ້ນແຫຼະ. ຝົນຕົກໜັກໜາ, ເມັດຟອງອາກາດຍ່ອມແຕກໄວ, ຕັ້ງຢູ່ບໍ່ໄດ້ນານແມ່ນສັນໃດ, ຊີວິດຂອງມະນຸດທັງຫຼາຍກໍສັນນັ້ນເໝືອນກັນ, ປຽບເໝືອນຟອງອາກາດໜ້ອຍດຽວ, ລວດເລັວ, ມີທຸກຫຼາຍ, ມີຄວາມຄັບແຄ້ນຫຼາຍ, ບຸກຄົນເພິ່ງຮູ້ໄດ້ດ້ວຍປັນຍາ, ຄວນທຳກຸສົນ, ຄວນປະພຶດພົມມະຈັນ, ເພາະສັດທີ່ເກີດມາແລ້ວຈະບໍ່ຕາຍບໍ່ມີ. ພຣາມ, ຮອຍໄມ້ຂີດລົງໄປທີ່ນ້ຳ ຍ່ອມກັບເຂົ້າຫາກັນຢ່າງໄວວາ, ຕັ້ງຢູ່ບໍ່ໄດ້ນານແມ່ນສັນໃດ, ຊີວິດຂອງມະນຸດທັງຫຼາຍກໍສັນນັ້ນເໝືອນກັນ, ປຽບເໝືອນຮອຍໄມ້ຂີດລົງໄປໃນນ້ຳ, ມີໜ້ອຍດຽວ, ລວດເລັວ, ມີທຸກຫຼາຍ, ມີຄວາມຄັບແຄ້ນຫຼາຍ, ບຸກຄົນເພິ່ງຮູ້ໄດ້ດ້ວຍປັນຍາ, ຄວນທຳກຸສົນ, ຄວນປະພຶດພົມມະຈັນ, ເພາະສັດທີ່ເກີດມາແລ້ວຈະບໍ່ຕາຍບໍ່ມີ. ພຣາມ, ແມ່ນ້ຳໄຫຼຈາກພູເຂົາ ຍ່ອມໄຫຼໄປໄກ, ຍ່ອມມີກະແສຊ່ຽວ, ສາມາດພັດສິ່ງທີ່ພໍຈະພັດໄປໄດ້. ບໍ່ມີເວລາແມ່ນຊົ່ວຂະນະໜຶ່ງ ຫຼື ຊົ່ວຂະນະຄູ່ຈະຢຸດ. ໂດຍທີ່ແທ້ແມ່ນ້ຳນັ້ນຍ່ອມມີແຕ່ໄຫຼໄປເລື້ອຍໆຢ່າງດຽວແມ່ນສັນໃດ. ນີ້ ຊີວິດຂອງມະນຸດທັງຫຼາຍກໍສັນນັ້ນເໝືອນກັນ. ເຫັນບໍ່? ເພິ່ນປຽບໃສ່ຊີວິດເຮົານີ້ ມີບໍ່ມື້ໜຶ່ງເຈົ້າຊິບໍ່ແກ່? ມີບໍ່? ບໍ່ມີ. ຂະນະສ່ຽວເວລາໜຶ່ງມັນກໍບໍ່ຢຸດໃຫ້ເຈົ້າ, ມັນແກ່ທຸກເວລາທຸກຂະນະ. ເຫັນບໍ່? ເພິ່ນປຽບທຽບຈັ່ງຊີ້. ຢຸດເວລາແມ່ນລະ? ຢຸດໄດ້ບໍ່ເວລານີ້? ຢຸດບໍ່ໄດ້ ເຫັນບໍ່? ຊີວິດຂອງມະນຸດທັງຫຼາຍກໍສັນນັ້ນເໝືອນກັນ, ປຽບເໝືອນແມ່ນ້ຳທີ່ໄຫຼຈາກພູເຂົາ, ມີໜ້ອຍດຽວ, ລວດເລັວ. ເຫັນບໍ່ນີ້? ນີ້ເພິ່ນປຽບໃຫ້ເຮົາເຫັນນະ, ນ້ຳມັນກໍໜ້ອຍດຽວ, ມັນກໍໄຫຼໄປເລື້ອຍໆ, ມັນກໍເບິດນະ, ແຕ່ມັນບໍ່ຢຸດເດ້, ໄຫຼຈົນເບິດ. ເໝືອນກັບຊີວິດຂອງເຮົານີ້ແຫຼະ. ຢູ່ຈົນຕາຍພຸ້ນແຫຼະນະ, ຢູ່ຈົນຕາຍເບິດ. ຊີວິດຂອງມະນຸດທັງຫຼາຍກໍສັນນັ້ນເໝືອນກັນ, ປຽບເໝືອນແມ່ນ້ຳທີ່ໄຫຼລົງຈາກພູເຂົາ, ມີໜ້ອຍດຽວ, ລວດເລັວ, ມີທຸກຫຼາຍ, ມີຄວາມຄັບແຄ້ນຫຼາຍ. ບຸກຄົນເພິ່ງຮູ້ໄດ້ດ້ວຍປັນຍາ, ເຫັນບໍ່? ຜູ້ໃດສະຫຼາດເດ້ ຮູ້ໄດ້ດ້ວຍປັນຍາເດ້ ພິຈາລະນາເດ້ ໃຊ້ປັນຍາພວກເຈົ້າທີ່ມີທັງເບິດຫັ້ນນະ. ບໍ່ໄດ້ຢູ່ດົນ ຈັກໜ້ອຍກໍຕາຍແລ້ວ ພວກເຈົ້າຊິເຮັດຫຍັງ? ມາສາບມາແຊ່ງບໍ່ ຊິວ່າຫຍັງເນາະ? ຮະ ຄິດຈັ່ງຊັ້ນບໍ່? ຄິດຢູ່ບໍ່ແນວນີ້? ບໍ່ຄິດຕິ? ຈັກໜ້ອຍເຮົາກໍຕາຍແລ້ວ ຊິມີອີ່ຫຍັງຊີວິດນີ້? ຊິໄປເອົາອີ່ຫຍັງກັບມັນ ແມ່ນບໍ່? ເພິ່ນຍັງບອກວ່າບຸກຄົນທີ່ເພິ່ງຮູ້ໄດ້ດ້ວຍປັນຍາ ຄວນທຳກຸສົນ ເຫັນບໍ່? ຮູ້ຈັກບໍ່ກຸສົນ? ຄວນທຳກຸສົນ ຄວນປະພຶດພົມມະຈັນ ເພາະສັດທັງຫຼາຍທີ່ເກີດມາແລ້ວຈະບໍ່ຕາຍບໍ່ມີ. ຮູ້ຈັກບໍ່ປະພຶດພົມມະຈັນ? ແມ່ຕຸ້ຍເດ້? ຖືກຄວາມລາວເດີ ແມ່ຕຸ້ຍເດີ. ລາວວ່າຮັກສາສິນຖືກນະ ປະພຶດພົມມະຈັນ ມັກແປດກໍຖືກ. ແຕ່ຄືພົມມະຈັນ ສົມມຸດວ່າພວກເຈົ້ານຸ່ງຂາວຫົ່ມຂາວນີ້ ປະພຶດພົມມະຈັນບໍ່? ຈະມີບໍ່ໃນສິນວ່າອະພົມມະຈາລິຍາ ແມ່ນບໍ່? ນັ້ນກໍປະພຶດພົມມະຈັນ. ຫຼືຈະເລີນມັກແປດ ອະລິຍະມັກມີອົງແປດ ກໍປະພຶດພົມມະຈັນນະ. ເພາະສະນັ້ນ ອະລິຍະມັກມີອົງແປດນີ້ນະ ເປັນໄປເພື່ອຄວາມເບື່ອໜ່າຍຄາຍກຳໜັດ. ມັກມີອົງແປດນີ້ເປັນໄປເພື່ອຄວາມເບື່ອໜ່າຍຄາຍກຳໜັດ. ເຂົ້າໃຈຕິ? ເປັນໄປເພື່ອຄວາມດັບ. ແຕ່ວ່າບັດນີ້ ຄັນຜູ້ໃດຍັງບໍ່ເວັ້ນຂໍ້ສາມຫັ້ນນະ ຊິເປັນໄປເພື່ອພົມມະຈັນຢູ່ບໍ່? ຮະ? ເພິ່ນຈັ່ງວ່າອະພົມມະຈັນ ແມ່ນບໍ່? ແມ່ນບໍ່? ເປັນຫຍັງຈັ່ງວ່າອະພົມມະຈັນ? ມັນໄປນຳກັນບໍ່ໄດ້ສອງຢ່າງນີ້ນະ. ອັນໜຶ່ງຄາຍກຳໜັດ ອັນໜຶ່ງກຳໜັດເດ້ບັດນີ້. ນັ້ນ ມັກແປດນີ້ມັນເປັນໄປເພື່ອຄວາມເບື່ອໜ່າຍຄາຍກຳໜັດ, ແຕ່ຜູ້ປະພຶດພົມມະຈັນໃນສິນແປດນີ້ນະ ເອີ້ນວ່າອະພົມມະຈັນ. ຈັ່ງວ່າເປັນເຫດໃຫ້ເຮົານີ້ ຜູ້ໃດຮັກສາສິນແປດນີ້ ສາມາດທີ່ຈະເປັນອະລິຍະບຸກຄົນຂັ້ນອະນາຄາມີໄດ້ນະ. ເພາະອະນາຄາມີນີ້ລະກາມ ລະກາມ. ແຕ່ຖ້າຜູ້ໃດຍັງບໍ່ທັນໄດ້ລະຂໍ້ສາມນີ້ ບໍ່ສາມາດທີ່ຈະເຖິງອະນາຄາມີ ຈະຢູ່ໃນສູງສຸດກະສະກະທາຄາ ຫັ້ນນະ. ເພາະສະນັ້ນ ການປະພຶດພົມມະຈັນມັນກໍມີສອງໄລຍະເນາະ. ລັກສະນະຂອງຜູ້ອອກບວດ ກໍຄືພະພິກຂຸຈັ່ງຊີ້ນະ ຫຼື ຍາດໂຍມຮັກສາສິນແປດ ເອີ້ນວ່າຜູ້ປະພຶດພົມມະຈັນຄືກັນນະ ເອີ້ນວ່າອະພົມມະຈະລິຍານະ. ເພາະສະນັ້ນພວກເຈົ້າກໍພາກັນໝັ່ນ ກໍພາກັນຈຳສິນເດີ ແມ່ນບໍ່ລະ? ຄວນປະພຶດພົມມະຈັນ ສັດທັງຫຼາຍທີ່ເກີດມາແລ້ວຈະບໍ່ຕາຍບໍ່ມີ ຈຳໄວ້ໃຫ້ດີເດີ ແມ່ນບໍ່ລະ? ເພິ່ນບອກວ່າພາມ ຊີ້ນເນື້ອ ຊີ້ນຫັ້ນນະ ຊີ້ນຫັ້ນນະ ໃສ່ໄວ້ໃນກະທະເຫຼັກທີ່ຖືກໄຟເຜົາຢູ່ຕະຫຼອດທັງວັນ ຍ່ອມຍ່ອຍຍັບໄປຢ່າງໄວວາ ຕັ້ງຢູ່ບໍ່ໄດ້ນານ ແມ່ນສັນໃດ. ຊີວິດຂອງມະນຸດທັງຫຼາຍກໍສະນັ້ນເໝືອນກັນ ປຽບເໝືອນຊີ້ນເນື້ອ ມີໜ້ອຍດຽວ ລວດເລັວ ມີທຸກຫຼາຍ ມີຄວາມຄັບແຄ້ນຫຼາຍ. ບຸກຄົນເພິ່ງຮູ້ໄດ້ດ້ວຍປັນຍາ ຄວນກະທຳກຸສົນ ຄວນປະພຶດພົມມະຈັນ ເພາະສັດທີ່ເກີດມາແລ້ວຈະບໍ່ຕາຍບໍ່ມີ. ພາມ ແມ່ງົວທີ່ກຳລັງຈະຖືກເຊືອດ ຈະຖືກຂ້ານະ ແມ່ງົວທີ່ເຂົາກຳລັງຈະຖືກຂ້ານະ ເວລາເຂົາຈູງໄປເຂົ້າໂຮງຂ້າສັດເປັນແນວໃດ? ແມ່ງົວທີ່ກຳລັງຈະຖືກຂ້າ ເຊິ່ງຖືກເຂົານຳໄປສູ່ທີ່ຂ້າ ຍ່ອມກ້າວຍ່າງໄປໃກ້ທີ່ຂ້າ ໃກ້ຄວາມຕາຍແມ່ນສັນໃດ. ທຸກບາດກ້າວນີ້ ຄວາມຕາຍໃກ້ມາເຖິງແນ່ນອນ ທຸກບາດກ້າວຂອງການເດີນຫັ້ນນະ ນັ້ນຄືຊີວິດໃກ້ສັ້ນເຂົ້າໄປ. ເພິ່ນກໍມາປຽບທຽບໃສ່ຊີວິດຂອງເຮົາວ່າ ຊີວິດຂອງມະນຸດທັງຫຼາຍກໍສະນັ້ນເໝືອນກັນ ປຽບເໝືອນແມ່ໂຄທີ່ກຳລັງຈະຖືກຂ້າ ມີໜ້ອຍດຽວ ລວດເລັວ ມີທຸກຫຼາຍ ມີຄວາມຄັບແຄ້ນຫຼາຍ. ບຸກຄົນເພິ່ງຮູ້ໄດ້ດ້ວຍປັນຍາ ຄວນທຳກຸສົນ ຄວນປະພຶດພົມມະຈັນ ເພາະສັດທີ່ເກີດມາແລ້ວຈະບໍ່ຕາຍບໍ່ມີເນາະ. ເພິ່ນກໍບອກວ່າ ພິກຂຸທັງຫຼາຍ ກໍໂດຍສະໄໝນັ້ນ ຄືດ້ວຍຊ່ວງນັ້ນນະ ທີ່ສາສະດາຊື່ອາລະກະຫັ້ນນະ ທີ່ສະແດງທຳແບບນີ້ນັ້ນນະ ຊ່ວງນັ້ນນະ ອາຍຸຄົນນີ້ 60,000 ປີນະ 60,000 ປີ 60,000 ປີ ເດັກຍິງນີ້ 500 ປີ ຈຶ່ງຄວນແກ່ການມີບຸດ 500 ປີ ຈຶ່ງຄວນແກ່ການເອົາຜົວ ຈັ່ງຊີ້ນະ. ກໍໂດຍສະໄໝນັ້ນ ມະນຸດທັງຫຼາຍມີອາພາດ ອາພາດ ຮູ້ຈັກບໍ່ອາພາດ? ປ່ວຍ ປ່ວຍເຈັບໄຂ້ນະ ມີອາພາດຫົກຢ່າງເທົ່ານັ້ນ ຄືຄວາມໜາວ ຄວາມໜາວເຂົາກໍຈັດເປັນອາພາດ ຄວາມຮ້ອນ ຄວາມຫິວນະ ຄວາມຫິວເຂົາກໍຈັດເປັນອາພາດ ຄວາມກະຫາຍ ກະຫາຍນ້ຳ ຢາກນ້ຳ ປວດອຸດຈາລະ ປວດປັດສະວະ ເທົ່ານີ້ ໂລກເຂົານະ. ແຕ່ຂະໜາດນັ້ນ ຂະໜາດນັ້ນນະ ສາສະດານະ ກໍຍັງມາສະແດງວ່າ ຊີວິດຂອງມະນຸດທັງຫຼາຍມີໜ້ອຍແທ້ ລວດເລັວ ຕັ້ງຢູ່ບໍ່ໄດ້ນານ ເຫັນບໍ່? ມີທຸກຫຼາຍ ມີຄວາມຄັບແຄ້ນຫຼາຍ. ພຸດທະເຈົ້າເພິ່ນຍັງບອກວ່າ ພິກຂຸທັງຫຼາຍ ອາລະກະສາສະດານັ້ນ ເມື່ອມະນຸດທັງຫຼາຍມີອາຍຸຍືນ ຕັ້ງຢູ່ນານຢ່າງນີ້ ມີອາພາດໜ້ອຍຢ່າງນີ້ ກໍຍັງສະແດງທຳໃຫ້ສາວົກຟັງຢ່າງນີ້ວ່າ ພາມ ຊີວິດຂອງມະນຸດທັງຫຼາຍມີໜ້ອຍດຽວ ລວດເລັວ ມີທຸກຫຼາຍ ມີຄວາມຄັບແຄ້ນຫຼາຍ. ບຸກຄົນເພິ່ງຮູ້ໄດ້ດ້ວຍປັນຍາ ຄວນທຳກຸສົນ ຄວນປະພຶດພົມມະຈັນ ເພາະສັດທີ່ເກີດມາແລ້ວຈະບໍ່ຕາຍບໍ່ມີ. ເຫັນບໍ່? ພິກຂຸທັງຫຼາຍ ໃນປັດຈຸບັນນີ້ ໃນສາສະໜາເຮົານີ້ນະ ໃນຍຸກພະພຸດທະເຈົ້າ ພິກຂຸທັງຫຼາຍ ໃນປັດຈຸບັນນີ້ ເມື່ອຈະກ່າວໂດຍຖືກຕ້ອງ ກໍຄວນຈະກ່າວວ່າ ຊີວິດຂອງມະນຸດທັງຫຼາຍມີໜ້ອຍ ມີໜ້ອຍດຽວ ລວດເລັວ ມີທຸກຫຼາຍ ມີຄວາມຄັບແຄ້ນຫຼາຍ. ບຸກຄົນເພິ່ງຮູ້ໄດ້ດ້ວຍປັນຍາ ຄວນທຳກຸສົນ ຄວນປະພຶດພົມມະຈັນ ເພາະສັດທີ່ເກີດມາແລ້ວຈະບໍ່ຕາຍບໍ່ມີ. ພິກຂຸທັງຫຼາຍ ໃນປັດຈຸບັນນີ້ ຄົນມີອາຍຸໄດ້ນານກໍພຽງ 100 ປີ ໃນຍຸກເຮົານີ້ນະ ຜູ້ທີ່ນານສຸດກໍພຽງ 100 ປີ ຫຼືນ້ອຍກວ່ານັ້ນກໍມີແດ່ ຫຼືເກີນກວ່ານັ້ນກໍມີແດ່. ແຕ່ເກນບັນທັດຖານນີ້ ຊ່ວງຜູ້ເຈົ້າທີ່ເກີດຂຶ້ນມານີ້ ບັນທັດຖານຢູ່ຫວ່າງກາງກໍຄື 100 ປີ ເປັນເກນຂອງອາຍຸ ຫຼືເກີນຫັ້ນກໍບໍ່ຫຼາຍ ຫຼຸດລົງຫັ້ນກໍບໍ່ຫຼາຍ ນະ. ພິກຂຸທັງຫຼາຍ, ກິດໃດທີ່ສາສະດາຜູ້ເອັນດູສະແຫວງຫາປະໂຫຍດເກື້ອກູນ, ອາໄສຄວາມເອັນດູແລ້ວ ຈະເພິ່ງກະທຳແກ່ສາວົກທັງຫຼາຍ, ກິດນັ້ນເຮົາໄດ້ທຳແລ້ວແກ່ທ່ານທັງຫຼາຍ. ພິກຂຸທັງຫຼາຍ, ນັ້ນເຫງົ້າໄມ້ນັ້ນເຮືອນວ່າງ, ທ່ານທັງຫຼາຍຈົ່ງພຽນເຜົາກິເລດ, ຢ່າໄດ້ປະໝາດ, ຢ່າໄດ້ເປັນຜູ້ຕ້ອງເດືອດຮ້ອນໃຈໃນພາຍຫຼັງເລີຍ. ນີ້ແລເປັນຄຳສັ່ງສອນຂອງເຮົາທັງຫຼາຍນະ. ອັນນີ້ເພິ່ນເອີ້ນວ່າ ເພິ່ນຕັກເຕືອນບອກສອນເຮົານະ. ເພາະສະນັ້ນເນາະ ເວົ້າເຖິງເລື່ອງຂອງຄວາມບໍ່ປະໝາດ ພໍຈັບໃຈຄວາມໄດ້ຢູ່ບໍ່? ປະເດັນທີໜຶ່ງເນາະ ໃຫ້ຈຳໄວ້ເດີ ເລື່ອງຄວາມບໍ່ປະໝາດ ປະເດັນທີໜຶ່ງ ເພິ່ນໃຫ້ສຳລວມຕາ ຫູ ດັງ ລີ້ນ ກາຍ ໃຈ ຈຳໄວ້ເດີ ບໍ່ໃຫ້ຈິດຂອງເຮົານີ້ໄປເກືອກກົ້ວໃນຮູບ ສຽງ ກິ່ນ ລົດ ໂຜດຖຳພະ ທີ່ເປັນໃນຝັ່ງຂອງພໍໃຈ ແລະ ບໍ່ພໍໃຈ, ໃຫ້ໃຈຂອງເຮົາເປັນກາງ. ເມື່ອໃດເຮົາຕັ້ງໝັ້ນຢູ່ກັບຈຸດນັ້ນແລ້ວ ຊິເກີດປີຕິປາໂມດ ເອີ້ນວ່າເກີດຄວາມສຸກກາຍສຸກໃຈ ແລະ ຈິດຕັ້ງໝັ້ນ. ນີ້ເອີ້ນວ່າຜູ້ຢູ່ດ້ວຍຄວາມບໍ່ປະໝາດ. ຈັບປະເດັນໃຫ້ໄດ້ເດ້ ເຂົ້າໃຈບໍ່? ປະເດັນທີສອງ ບຸກຄົນບໍ່ປະໝາດຄືຫຍັງ? ຄືເຂົາພິຈາລະນາເຖິງຄວາມຕາຍ ວ່າເຮົາມີຊີວິດຢູ່ໄດ້ພຽງກິນເຂົ້າຄຳໜຶ່ງແລ້ວຕາຍ ຫຼືຫາຍໃຈເຂົ້າແລ້ວຫາຍໃຈອອກແລ້ວຕາຍ ຈັ່ງຊີ້ນະ ຫາຍໃຈອອກຫາຍໃຈເຂົ້າແລ້ວຕາຍ. ອັນນີ້ນີ້ຄືປະເດັນທີສອງນະ. ຕໍ່ມາກໍເວົ້າເຖິງເລື່ອງລາວທີ່ພະເຈົ້າເພິ່ນເວົ້າເຖິງໃຫ້ເຮົາພິຈາລະນາ ວ່າຊີວິດເຮົາປຽບເໝືອນອຸປະມາແບບນີ້ແບບນີ້ ແຕ່ລະຢ່າງແຕ່ລະຢ່າງໄປ ໃຫ້ເຮົາເຫັນໂດຍພາບເນາະ ໂດຍພາບວ່າປຽບເໝືອນນ້ຳໝອກຈັ່ງຊີ້ນະ ເມື່ອຖືກແສງພະອາທິດກໍຫາຍແວບໄປ. ຊີວິດຂອງມະນຸດທັງຫຼາຍກໍຄືກັນ ເປັນແບບນັ້ນ ໜ້ອຍດຽວ ລວດເລັວ ຕັ້ງຢູ່ບໍ່ໄດ້ນານ ຈັ່ງຊີ້ນະ. ອຸປະມາຕ່າງໆມາ ອັນນີ້ກໍປຽບທຽບໃຫ້ເຫັນວ່າ ໂອ້ ມັນສັ້ນຈັ່ງຊີ້ເດ້ ຊີ້ນະ. ຕໍ່ມາພະເຈົ້າເພິ່ນກໍອຸປະມາເຖິງເວົ້າເລື່ອງອາຍຸນະ. ເພາະສະນັ້ນ ໃຫ້ເຮົາເຫັນວ່າ ເພິ່ນສອນໄວ້ວ່າ ຖ້າເຮົາຕັ້ງຢູ່ໃນຄວາມບໍ່ປະໝາດ ເຮົາຊິໄດ້ຫຍັງນະ? ກຸສົນທີ່ຍັງບໍ່ທັນໄດ້ເກີດ ມັນກໍຈະເກີດ, ອະກຸສົນທີ່ເກີດຂຶ້ນແລ້ວ ມັນກໍຈະລະໄປ. ມັນກໍປຽບທຽບໃຫ້ເຮົາເຫັນວ່າ ປຽບເໝືອນກຸສົນລະທຳເຫຼົ່າໃດເຫຼົ່າໜຶ່ງນີ້ ມີຄວາມບໍ່ປະໝາດເປັນມູນ, ມີຄວາມປະໝາດເປັນທີ່ຍັ່ງລົງນີ້ ຄວາມປະໝາດນີ້ ຄວາມບໍ່ປະໝາດນີ້ເລີດກວ່າກຸສົນລະທຳທັງຫຼາຍນະ. ພໍເຂົ້າໃຈເນາະ? ນີ້ລັກສະນະແບບນີ້. ເພາະສະນັ້ນນີ້ ການທີ່ເຮົາບໍ່ປະໝາດນີ້ເປັນຈຸດເລີ່ມຕົ້ນນະ, ຈຸດເລີ່ມຕົ້ນຂອງການປະພຶດພົມມະຈັນເລີຍລະ ເຂົາວ່ານະ. ຈຸດເລີ່ມຕົ້ນຂອງການປະພຶດປະຕິບັດ. ຄັນເຮົາປະໝາດນີ້ເປັນແນວໃດ? ບໍ່ກະຕຸ້ນ. ສົມມຸດວ່າ ໂອ້ຍ ຊີວິດເຮົາຍັງຍືນ ຍັງບໍ່ຕາຍງ່າຍ ກໍໃຊ້ຊີວິດໄປ ຫຼົງລືມສະຕິໄປ ໃຊ້ຊີວິດໄປເລື້ອຍເປື່ອຍ. ປະໝາດບໍ່ອັນນັ້ນ? ປະໝາດບໍ່? ປະໝາດນະ. ແຕ່ຄັນເຮົາບໍ່ປະໝາດ ໂອ້ຍ ຊີວິດເຮົາຍັງໜ້ອຍດຽວເດ້ນີ້ ໃກ້ຈະຕາຍເດ້ນີ້ ເຮົາຄວນເຮັດອີ່ຫຍັງນະ? ເຫັນບໍ່? ເພິ່ນປຽບເໝືອນຄືກັນກັບພູເຂົາສູງຟຽງຟ້າ ກຳລັງກິ້ງຫົດກວາງສັດມາ ມາຖາມພະລາຊາວ່າ ອັນໃດທີ່ພະອົງຄວນເຮັດຄວນທຳໃນຊີວິດອັນສັ້ນນີ້? ຜູ້ຈະເລີນ, ກິດອັນໃດທີ່ພະອົງຄວນເຮັດຄວນທຳ, ພະອົງຈົ່ງເຮັດຈົ່ງທຳເສຍເຖີດ. ອັນໃດທີ່ວ່າມັນເປັນກິດທີ່ຈະຕ້ອງເຮັດຕ້ອງທຳເລັ່ງດ່ວນກ່ອນຕາຍນີ້ນະ. ຄວນປະພຶດທຳ, ຄວນປະພຶດທຳ, ຄວນປະພຶດພົມມະຈັນນະ, ຄວນທຳກຸສົນ, ຄວນທຳບຸນນະ. ອັນນີ້ຄືກິດທີ່ເຮົາຄວນເຮັດຄວນທຳກ່ອນຕາຍ. ເຂົ້າໃຈບໍ່ລະ? ຄັນເຮົາພິຈາລະນາເຖິງຄວາມບໍ່ປະໝາດ ມັນຈະເຮັດຄວາມດີ, ມັນຈະປະພຶດທຳ, ປະພຶດກຸສົນ, ປະພຶດພົມມະຈັນ, ທຳບຸນ. ນີ້ມັນຈະເລັ່ງຊຸມນີ້. ແຕ່ຄັນເຮົາປະໝາດນີ້ປຶບ ມັນກໍຈະບໍ່ສົນໃຈຊຸມນີ້ລະ, ມັນກໍຈະໄປຂອງມັນ. ເພິ່ນກໍອຸປະມາປຽບເໝືອນພູເຂົາສູງຟຽງຟ້າ ກຳລັງກິ້ງຫົດກວາງສັດມາທັງສີ່ທິດ ແມ່ນສັນໃດ? ຊີວິດຂອງເຮົາຄືກັນ ເໝືອນກັບຄວາມແກ່ ຄວາມເຈັບ ຄວາມຕາຍເຂົ້າມາຄອບງຳ ເປັນແນວໃດ? ຕາຍທຸກຄົນບໍ່ໃນໂລກນີ້? ຮະ? ມີຜູ້ໃດລອດຈັກຄົນ? ບໍ່ມີຜູ້ລອດ. ນີ້ມັນປຽບທຽບພູເຂົາສູງຟຽງຟ້າແມ່ນຫຍັງລະ? ກິ້ງຫົດກວາງສັດມາທັງສີ່ທິດແມ່ນສັນໃດ? ຊີວິດແຫ່ງສັດທັງຫຼາຍກໍສັນນັ້ນເໝືອນກັນ. ຄືນີ້ແຫຼະ ຄວາມແກ່ ຄວາມເຈັບ ຄວາມຕາຍຄອບງຳ, ຊະລາມໍລະນະຄອບງຳ. ມີຜູ້ໃດຫຼີກພົ້ນໄດ້ຈັກຄົນ? ແມ່ນບໍ່ລະ? ບໍ່ມີຈັກລາຍ, ຕາຍລຽບ. ພໍເຂົ້າໃຈເນາະ? ນີ້ແຫຼະ ເອົາ ກໍຄືຊິສົມຄວນແກ່ເວລາເນາະ. ກະອະນຸໂມທະນານຳພໍ່ອອກແມ່ອອກເຮົາເດີ ມື້ນີ້ກະໄດ້ເນາະ ທີ່ໄດ້ພາກັນມາໄຫວ້ພະພາວະນາ ຟັງທຳ ຈຳສິນເນາະ ກະຂໍອະນຸໂມທະນາໃນສ່ວນບຸນກຸສົນນະ ຂອງຍາດໂຍມທັງຫຼາຍ ທີ່ໄດ້ມາສ້າງເຫດປັດໄຈທີ່ດີ ກະຂໍໃຫ້ເຮົາທຸກທ່ານທຸກຄົນຈົ່ງຈະເລີນດ້ວຍສັດທາ ສີ ສຸດຕະ ຈາຄະ ປັນຍາ ນຳຕົນພົ້ນທຸກ ເບິດທຸກທ່ານທຸກຄົນທຸກຕົນດ້ວຍເທີ້ນ.